ມື້ນີ້ພາ FC ທຸກທ່ານມາຮູ້ຈັກວິທີການປູກຜັກຫອມແບບວິທະຍາສາດ. ກ່ອນທີ່ເຮົາຈະເອົາແນວ ຫຼືວ່າຈະຍ້າຍໄປປູກຢູ່ນັ້ນເມີນະ ເຮົາບໍ່ຕ້ອງເອົາມືເດັດເນາະ, ຕ້ອງໃຊ້ມີດຕັດແບບນີ້. ເວລາເອົາໄປນຳ ເອົາໄປປູກມັນຈັ່ງຕິດດີ ມັນຈັ່ງຂຶ້ນດີເນາະ, ບໍ່ຕ້ອງໃຊ້ມືເດັດນະ, ໃຊ້ມີດຕັດແບບນີ້. ໃນການຕັດນີ້ເຮົາຈະຕັດຍາວປະມານ 4 ເຊັນເນາະ, ກ້ານຂອງມັນຍາວປະມານ 4 ເຊັນ. ເວລາທີ່ເຮົາໄປປູກນີ້ ຕ້ອງເນັດໃຫ້ມັນ ດິນໃຫ້ມັນແໜ້ນໜ້ອຍໜຶ່ງ ລະເອົາປົກໄວ້ປະມານ 3-4 ມື້ ບໍ່ໃຫ້ມັນຖືກແດດ ບໍ່ໃຫ້ມັນຫ່ຽວ, ອົດນ້ຳປົກກະຕິ. ແຕ່ວ່າເຮົາ ມື້ນີ້ຂ້ອຍຕັດລະ ຕັດຍາວໜ້ອຍໜຶ່ງ ເພາະວ່າບໍ່ມີເວລາປ່ຽນ, ໄດ້ຕັດຍາວໜ້ອຍໜຶ່ງມັນຈັ່ງຕິດດີ. ແຕ່ວ່າຊິໃຫ້ມັນຂຶ້ນດີຂຶ້ນໄວແທ້ ຕັດໃຫ້ມັນສັ້ນກວ່ານີ້ອີກ. ສ່ວນວິທີການໃສ່ຝຸ່ນນຳນານຜັກເນາະ ຫຼືວ່າໃສ່ຝຸ່ນລົງດິນນີ້ ເຮົາບໍ່ຕ້ອງເອົາຝຸ່ນຫວ່ານໃສ່ເທິງແລ້ວປະມັນຢູ່ແບບນັ້ນ, ຕ້ອງເອົາໄມ້ ຫຼືວ່າເອົາອັນໃດໜຶ່ງຄົນໆໆ ມັນປົນໃສ່ດິນ. ຖ້າເຮົາໃສ່ເທິງໆ ຫວ່ານໃສ່ເທິງລະ ມັນບໍ່ໄດ້ຜົນ, ປາດແດດມາມັນແຫ້ງໂຄ. ເຮົາຕ້ອງຄົນມັນລົງດິນ, ຄົນລົງດິນມັນຈັ່ງ ໃຫ້ມັນເຂົ້າກັບດິນເນາະ, ເປັນຝຸ່ນຂີ້ເປັດຂີ້ໄກ່ບໍ ຫຼືວ່າ ໃນການປູກນີ້ແມ່ນແທ້ເຮົາຕ້ອງເນັດດິນໃຫ້ມັນແໜ້ນດີ ມັນຈຶ່ງບໍ່ຕາຍເນາະ. ຖ້າວ່າເຮົາບໍ່ເນັດໃຫ້ມັນແໜ້ນ ເອົາໃສ່ທຳມະດາຄືຂ້ອຍໃສ່ນີ້ລະ ຕ້ອງໄດ້ປົກດີໆ ບໍ່ໃຫ້ມັນຖືກແດດ, ຖືກແດດມັນຈະຫ່ຽວຈະຕາຍ, ບໍ່ຕ້ອງໃຫ້ມັນຖືກແດດ. ຫົດນ້ຳປົກກະຕິ ເຊົ້າແລງ ເຊົ້າແລງ. ເຮົາໄດ້ປົກປະມານ 4-5 ມື້ ບໍ່ໃຫ້ມັນຫ່ຽວ, ແລ້ວເຮົາຈຶ່ງຄ່ອຍ ຕອນທ່ຽງເອົາແພ ເອົາ ຫຼືວ່າໃບກ້ວຍ ໃບຕອງປົກໄວ້. ຕອນຄ່ຳເຮົາກໍເປີດອອກເນາະ, ບໍ່ຕ້ອງໃຫ້ມັນຖືກແດດ ຖ້າເຮົາປູກຍອດແບບນີ້. ແຕ່ວ່າປູກຍອດເນາະ ເດັດຍອດນີ້ມາປູກລະ ເວລາຕິດມາມັນຂຶ້ນໄວ ເຍີງາມ. ມັນຈະເປັນອັນ ກໍອ່ອນ ກໍຂຶ້ນເມີເນາະ. ຖ້າເຮົາຫຼົກມາ ມີຮາກມາເຊີ ມັນຈະເປັນກໍແກ່ນະ ມັນຂຶ້ນມັນກໍບໍ່ງາມປານໃດດອກ ບໍ່ເປັນກໍເຍີນະ. ເຮົາຕ້ອງເຊີສະເພາະເບີ ເດັດເບີມາປູກແບບນີ້.